ບໍ່ຢາກເອົາພໍ່ຈາກນີ້ນະ ຢາກເອົາພໍ່ຜູ້ດີ ມີແຕ່ຫາເຂົ້າໃຫ້ນ້ອງກິນ ໃຫ້ມັນດີລະ ສ່ຳນັ້ນກໍພໍ ບໍ່ໃຫ້ເງິນບໍ່ໃຫ້ຫຍັງກໍໄດ້ ມີແຕ່ກິນເຂົ້າແຫຼະ. ພໍ່ເປັນຈາກນີ້ລະ ບໍ່ມັກພໍ່ນະ ນຶກມັກແຕ່ແມ່ ແມ່ມີແຕ່ຫາເຂົ້າໃຫ້ລູກກິນລະ ພໍ່ຢູ່ເງິນມີຫຍັງກໍບໍ່ໃຫ້ ມີແຕ່ຕີເພິ່ນ ບອກເພິ່ນບໍ່ໄດ້ລະ ເອົາໄມ້ຟາດພ້ອມ. ພໍ່ໃຫ້ບໍ່ມັກນະ ພໍ່ຈາກນີ້ ຂີ້ຄ້ານກັບຂີ້ຄ້ານ ນອນຕື່ນເຊົ້າກໍບໍ່ຕື່ນ. ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານເນາະ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະຕອນນີ້ເນາະ ເຮົາກະໄດ້ເດີນທາງມາທີ່ບ້ານແກ່ນຄຳ ພໍ່ແມ່ພີ່ນ້ອງ ກະຄືມາທຸລະຂອງເຮົານີ້ແຫຼະເນາະ ກະມັນຍັງຄ້າງຄາຢູ່ຫຼາຍມື້ຫຼາຍເດືອນເນາະ ກະຄືເຮົາຊອກຄົນບໍ່ໄດ້ ພໍ່ແມ່ພີ່ນ້ອງ. ກະເຮົາມີວຽກທີ່ຈະເຮັດ ກໍຄືຈະຂຸດນ້ຳບໍ່ ຫຼືວ່ານ້ຳສ້າງເນາະ ໃຫ້ກັບນ້ອງນຸ້ຍເນາະ. ຕອນນີ້ບ່າວລີກະມາຮອດບ້ານເພິ່ນເປັນທີ່ຮຽບຮ້ອຍ ແຕ່ວ່າຈະຂີ່ລົດເຂົ້າໄປຕື່ມໜ້ອຍໜຶ່ງ ເພາະວ່າໃນນະຕອນນີ້ຫັ້ນ ບ່າວລີມາຫາຜູ້ທີ່ຈະຂຸດອັນຂຸມນ້ຳບໍ່ ຫຼືວ່ານ້ຳສ້າງຫັ້ນເນາະ ມາຫາເພິ່ນ ແຕ່ເພິ່ນບໍ່ຢູ່ ພໍ່ແມ່ພີ່ນ້ອງ ເພາະວ່າ ໂອ້ ເພິ່ນກໍຄາວຽກຄາງານນະ ເຮົາລໍຖ້າກໍລໍຖ້າເພິ່ນນີ້ແຫຼະເນາະ. ທຳອິດຫັ້ນເຮົາຈອງອີກທີມງານໜຶ່ງ ແຕ່ວ່າເພິ່ນຂອບເຮົາແລ້ວເນາະ ວ່າເພິ່ນບໍ່ທັນ ເພາະວ່າເພິ່ນຮັບວຽກຂອງຄົນອື່ນນະ ແລ້ວເຮັດມັນບໍ່ສຳເລັດເນາະ. ຫຼັງຈາກນັ້ນປຶບແລ້ວມັນ ໄລຍະນີ້ຫັ້ນ ເຂົາເຈົ້າກະເຮັດນາເດ້ ລົງເຮັດນາເນາະ ກໍເລີຍວ່າບໍ່ທັນ ກໍເລີຍຂອບເຮົາ ເຮົາກໍເລີຍວ່າໄດ້ເຂົ້າມາຊອກຫາທີມງານໃໝ່ເນາະ ມາຫາຜູ້ທີ່ຂຸດທຳອິດນີ້ແຫຼະເນາະ. ບໍ່ຮູ້ວ່າເພິ່ນຈະຂຸດໃຫ້ເຮົາຫຼືບໍ່ ແຕ່ວ່າເພິ່ນກໍບໍ່ຢູ່ ມີແຕ່ເອົາເບີໂທເພິ່ນໄວ້ເນາະ ກະມື້ແລງຈະໂທຫາອີກເທື່ອໜຶ່ງ ເພາະວ່າຕອນນີ້ເພິ່ນກະໄປຊອກຢູ່ຫາກິນເນາະ. ກະໂອເຄ ດຽວເຮົາເຂົ້າໄປຢ້ຽມຢາມຖາມຂ່າວ ແລ້ວກໍໄປຫາຄອບຄົວຂອງນ້ອງນຸ້ຍກັນເບິ່ງເນາະ ວ່າຕອນນີ້ເປັນແນວໃດ ວ່ານ້ຳບໍ່ນ້ຳສ້າງຫັ້ນຈະແຫ້ງ ຫຼືວ່າຈະມີນ້ຳນະ ເພາະວ່າຊ່ວງແລ້ວຫັ້ນຝົນກະຕົກເນາະ ຝົນຕົກ ກະບໍ່ຮູ້ວ່າຈະມີນ້ຳຫຼືບໍ່. ນີ້ຮອດແລ້ວເນາະ ພໍ່ແມ່ພີ່ນ້ອງ ເຮືອນຂອງນ້ອງນຸ້ຍເນາະ ແຕ່ວ່າບໍ່ຮູ້ວ່າເພິ່ນຈະຢູ່ເຮືອນຫຼືບໍ່ ເພາະວ່າມິດຈີ່ ແຕ່ວ່າໄຂປະຕູເຮືອນຢູ່. ແນ່ນ້ຳບໍ່ນ້ຳສ້າງ ພໍ່ແມ່ພີ່ນ້ອງເນາະ ເພິ່ນກໍບໍ່ໄດ້ນຳໃຊ້ເລີຍເນາະ ກໍບໍ່ຮູ້ວ່າຈະມີນ້ຳຫຼືບໍ່ນະ ແຕ່ວ່າຊ່ວງແລ້ວນີ້ຝົນຕົກຫຼາຍຢູ່. ປາໂທ້ ເຮົາຂຸດກໍບໍ່ແມ່ນຕື້ນໆເດ້ ພໍ່ແມ່ພີ່ນ້ອງ ເລິກພໍສົມຄວນເນາະ ຂຸດບໍ່ນີ້ນະ. ກະມີແຕ່ເຮົາຈະຂຸດເພີ່ມລົງໄປເນາະ ໃຫ້ມັນມີນ້ຳ ແລ້ວກໍຈະເອົາທໍ່ຫຍັງມາໃສ່. ຢູ່ເຮືອນບໍ່ນີ້? ຢູ່ ໄປບອກໄປວ່າອ້າຍລີມາຫາໄປ ບອກເດັກນ້ອຍ. ຢູ່ເຮືອນບໍ່ນີ້? ເອົາໄປພຸ້ນລະ ຜົວລາວ ເມຍແທ້ຢູ່ນີ້. ບໍ່ຢູ່ ປະຕູຄືວ່າເປີດໄວ້ເນາະ ປະຕູເຮືອນນີ້ເປີດໄວ້ ແຕ່ວ່າບໍ່ມີຄົນຢູ່ເຮືອນນີ້. ບໍ່ຮູ້ວ່າໄປທາງໃດ. ເອີ ໄປຊອກໄໝ ໄປ ບອກເດັກນ້ອຍໄປຊອກ ບອກນຸ້ຍກັບນຽມເນີ. ໂອ້ຍ ຄ່ອຍໄດ໋. ບອກເດັກນ້ອຍໄປຊອກເນາະ, ແຕ່ກີ້ໄດ້ຍິນເພິ່ນລົມກັນວ່າເຮົາໄປຊອກໄປວ່າຊັ້ນ ກໍເລີຍວ່າບອກນ້ອງໄປຊອກເລີຍເນາະ ເດັກນ້ອຍໄປ. ກະ ປາ ນ້ຳບໍ່ນີ້ແຫ້ງອະ. ແຫ້ງຫວາ? ດຽວນີ້ກໍບໍ່ມີນ້ຳອະ. ບໍ່ ຊ່ວງຝົນຕົກມີນິດໜຶ່ງເນາະ ລົງໄປແບບວ່າໃນນີ້ກໍແຫ້ງ ເນາະ. ດຽວນີ້ເຮົາຊິໃຫ້ຄົນມາຂຸດຕື່ມ ແລ້ວກໍເອົາແທ່ງປູນລົງໄປນະ ແທ່ງລົງໄປແລ້ວກໍເອົາຝາປິດໄວ້ ພໍໄດ້ໃຊ້ນ້ຳໃຊ້ຫຍັງນະ. ຂຸດລົງໄປກໍໜ້າຈະໄດ້ນ້ຳຢູ່ເນາະ. ໄດ້. ບໍ່ຂຶ້ນເລີຍ. ເພາະຊ່ວງແລ້ວເຂົາເຈົ້າມາຂຸດຫັ້ນກໍບໍ່ທັນນ້ຳ ນ້ຳມັນຫຼາຍ ຈຶ່ງໄດ້ເຊົາຫັ້ນນະ. ດຽວນີ້ຊິມາຂຸດຕື່ມ ຂຸດຍາມນີ້ໜ້າຈະໂອເຄລະ. ອັນນີ້ມັນ ຂ້ອຍເອົາລ້ອມອັນນີ້ ຢ້ານເດັກນ້ອຍຕົກ. ເອີ ແມ່ນເນາະ ແມ່ນເນາະ ລ້ອມໄວ້ດີແລ້ວ. ບອກເຂົາຈັກເທື່ອບໍ່ລ້ອມ ບໍ່ລ້ອມ ເປັນມາລ້ອມ ເນາະ ລ້ອມໄວ້. ໂອ້ ໂອເຄ ດຽວເຮົາລໍຖ້າເນາະ ວ່າພໍ່ແມ່ນ້ອງນຸ້ຍ ຫຼືວ່ານ້ອງນຸ້ຍ ນ້ອງນຽມຈະຢູ່ບໍ່ ໃຫ້ເດັກນ້ອຍໄປຊອກຫ້ອງເນາະ. ປາໂທ້ ຮ້ອງມາແຕ່ໄກເລີຍ. ສະບາຍດີບ່າວລີ. ເຮັດງາມໆ ງາມໆ ສະບາຍດີແນວໃດ? ສະບາຍດີບ່າວລີ. ໂອ້ ມືດໂພດ ທາງນີ້ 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 ມາຢູ່ທາງນີ້. ເອີ ສະບາຍດີ ບ່າວລີ. ປາໂທ້ ໄປແມ່ນຫຍັງມາ? ໄປເລາະ. ໄປເລາະຢູ່ໃສ? ໄປເລາະອີ່ນຳໝູ່. ນຳໝູ່. ໂດຍ. ນຽມເດ້? ນຽມລາວໄປຢູ່ພຸ້ນ ໄປຫາແມ່ເຖົ້າ. ໄປຫາແມ່ເຖົ້າ ແມ່ເຖົ້າ ເຢິນ. ເອີ ແມ່ເຖົ້າເຢິນນະ. ໂດຍ. ອໍ ບໍ່ມາເດ້. ໂອ້ຍ ໄປເຖົ້າເຢິນ ໄດ້ຍິນເຂົາວ່າ ໄດ້ຍິນເຂົາວ່າ ນຸ້ຍ ບ່າວລີເຈົ້າມາ ເຢ້ ນັ່ງ ນັ່ງ ແລ່ນ ນັ່ງ ນັ່ງ. ໂອ້ຍ ບ່າວລີ ຂໍເງິນແດ່. ໂອ້ຍ ຂໍເງິນແດ່. ເອົາໄປເຮັດຫຍັງເງິນ? ຊື້ເກີບ. ຊື້ເກີບ. ໂດຍ. ໄດ້ຢູ່ມື້ໜຶ່ງຊື້ເກີບກໍຖິ້ມຫັ້ນນະ. ໂດຍ. ໂອ້ ບໍ່ແມ່ນ ຊື້ໝວກ ລືມ ຊື້ໝວກ. ແມ່ກັບເພິ່ນຊິໄປອັນ ໄປທາງສວນເຂົ້າ. ອັນເປັນມັນຫຍັງຄືວ່າຕັດຜົມສັ້ນ? ມີເຫົ່າຫຼາຍ. ມີເຫົ່າຫຼາຍ. ໂດຍ. ບໍ່ອາບນ້ຳນີ້ເນາະ? ອາບ. ໂອ້ ອາບແຕ່ບໍ່ສະຜົມຕິ? ໂດຍ. ແໝ ມັນກໍມີເຫົ່າ. ປັກໝາກສິບ. ສະຜົມເດີ. ບ່າວລີ ຫຼານຂໍເງິນແດ່. ເອີ ຜູ້ດຽວ. ຂໍຈັກ 5,000 ຊື້ນ້ຳກິນ. ແນ່ ແມ່ນ້ອງກໍມານີ້. ຂ້ອຍດີໃຈຈົນແລ່ນ. ຂໍເງິນແດ່ ຕອນນີ້ເຮົາອຶດເຂົ້າມາ. ສະບາຍດີ. ສະບາຍດີ. ໄປທາງໃດມານີ້? ໄປຊ່ວຍເອື້ອຍເສຍຫຍ້າໃຫ້. ເສຍຫຍ້າໃຫ້? ໂດຍ. ໄຮ່ຢູ່ໃສ? ໃນຢູ່ໝໍ້ຫັ້ນ. ເອີ ໄຮ່ຢູ່ເຮືອນນີ້ຕິ? ເອີ. ມາ ໂອ້ ແມ່ບໍ່ປົນ ມາ ໄປຮອດຢູ່ພຸ້ນ ເດັກນ້ອຍໄປຮ້ອງວ່າ ແມ່ນຸ້ຍເມືອ ອັນລູກເຈົ້າບ່າວລີຫັ້ນມາຫາ ວ່າຈັ່ງໃດ ເຮົາວາງອັນເຄື່ອງຫັ້ນ ແວັກຫັ້ນ ມາຫາ ເຫັນເປີດປະຕູເຮືອນຢູ່ ແຕ່ໄປຊອກຄົນບໍ່ມີໃຜ. ໄປເຂົ້າຊອກພໍ່ສາມຄົນນີ້ ໂອ້ ພໍ່ເຂົາກໍບໍ່ຢູ່ ໄປໃສຮູ້ ເມື່ອກີ້ມັນຢູ່ນີ້ ໂອ້ ເຄື່ອງເຮົາເອົາໄວ້ຢູ່ເຮືອນແມ່ເຖົ້າ ແມ່ເຖົ້າແມ່ວ່າຢູ່ນີ້ມີຄົນມັກລັກ. ຄືບໍ່ໃສ່ກະແຈເຮືອນ? ເອົາກະແຈເຮືອນເຂົາ ນຽມບັກເອົາໄປຖິ້ມ ຄືຕອນນັ້ນລະເອົາຖິ້ມ ລູກລະຫາຢູ່ໃສບໍ່ຮູ້ ວ່າໄປຫາໂຕລະບໍ່ໄດ້. ເອີ ແມ່ເອົາໄວ້ຕົວເອງກໍບໍ່ໃຫ້ບໍ່ນຽມເອົາ. ແຕ່ອັນນັ້ນແນ່ ມັກເປີດປະຕູ ເຂົາເຈົ້າກໍມາເອົາໄປເຄື່ອງ. ເບິ່ງແມ່ບໍ່ປືນຫັ້ນ ໃສ່ກະແຈ ເຂົາສອງຄົນນີ້ກໍມັກມາຊອກກິນເຂົ້າ ເຂົາໄປສ້າງອີ່ໄຂ່ ນີ້ອັນ ເຄື່ອງອັນບໍ່ປືນ ໄດ້ກໍໄປໄວ້ ບໍ່ປືນ ບໍ່ປືນມັກມາລັກ ມີຫຍັງ ມີຫຍັງເພິ່ນໄປຫາ ຫາແລ້ວບໍ່ເຫັນລະ ໄຫ້ ໄຫ້ ໄຫ້ວ່າເພິ່ນວ່າ ບໍ່ປືນກິນຂີ້ແມ່ ເພິ່ນວ່າຈັ່ງນີ້. ເຂົາຊິເວົ້າຈັ່ງນັ້ນ ບໍ່ດີເວົ້າຈັ່ງນັ້ນ. ເພິ່ນວ່າ ເພິ່ນເລົ່າຈາກນີ້ ເພິ່ນວ່າ ເພິ່ນວ່າຈະໄດ້ລາວກໍບໍ່ເອົາລະ ບ່ວງຖ້ວຍໝໍ້ເຮົາມີຫຍັງກໍເອົາໄປໝົດ ແລ້ວໄປຖາມລະວ່າ ໝໍ້ຕົວເອງ ໝໍ້ຕົວເອງ ອີປິ່ນຊື້ ອີເບນ ນ້ຳບໍ່ ບໍ່ມີແລ້ວ ນ້ຳບໍ່ນະ ແຫ້ງແລ້ວ ຝົນຕົກກໍບໍ່ມີເນາະ. ເອີ. ໃຫ້ເຂົາ ຂໍບ່າວລີຊ່ວຍອີ່ນຸ້ຍໄດ້ ໃຫ້ຂຸດອັນນັ້ນຈົນເອົາອອກນຳ 4 ເດືອນ 5 ເດືອນ ກໍດຽວນີ້ວ່າຊິມາບອກນະ ຊິໃຫ້ຄົນມາຂຸດຕໍ່. ໂດຍ. ມາຂຸດໃຫ້ມັນມີນ້ຳ ແລ້ວກໍຊິເອົາແທ່ງປູນລົງໄປນະ. ໂດຍ. ໂອ້ ຕອນໄປອາບນ້ຳຈັບຄຸໄປໄກໆພຸ້ນ ນ້ຳຢູ່ພຸ້ນ ດຽວນີ້ເຂົາກໍລຶບແລ້ວ ເຂົາບໍ່ໃຫ້ໃສ່ແລ້ວ ເຂົາເອົາປາໃສ່ແລ້ວ. ອັນບໍ່ນີ້ນີ້ ຕອນຂຸດໄດ້ນ້ຳນີ້ ເຮົາໃຊ້ໄດ້ປະມານຈັກມື້ຈັກເດືອນ? ນ້ຳຊິໝົດ. ເຮົາໃສ່ໄດ້ແຕ່ 10 ປາຍມື້ ຫຸ້ມມັນແຫ້ງແລ້ວ. ນະ. ບ່າວລີບໍ່ແມ່ນ ເອົາໄດລົງອະ ຫຼືວ່າຕັກເອົາ? ຕັກເອົາເດ້. ຕັກເອົາ. ໂດຍ ກໍຍັງແຫ້ງ. ໃສ່ຫຼາຍຄົນນະ ຫຼືວ່າຈັ່ງໃດ? ບ່າວລີ ກໍໃສ່ ມີແຕ່ຫາໃສ່ອາບໄດ້. ເນາະ. ໂດຍ. ບ່າວລີ ບ່າວລີຊື້ໄດເຮົາເອົາເດ້ ຊື້ທໍ່ເຮົາເອົາ. ບໍ່ມີໄຟໂດ ໄດເອົາ. ເອົາ ໄຟບໍ່ມີ. ຂໍໃຫ້ບ່າວລີຕໍ່ເຮົາ ເຮົາເອົາເດ້. ຂໍນຳບ່າວລີແທ້ໆເນີ ລູກຫຼານກໍຈົນ. ອັນນີ້ ມັນບໍ່ຊິຢູ່ເຮືອນນີ້ ມັນຢ້ານວ່າມັນມືດ ພຸ້ນໄປເຮືອນນອນຢູ່ເຮືອນແມ່ເຖົ້າພຸ້ນ. ໂຊລາເຊວເຮົານູຊັ້ນນະ ເປແລ້ວຕິ? ອັນເພແລ້ວ ແມ່ກໍເອົາໃຫ້ລູກ. ແລ້ວທ່ຽງຄັນມັກປຸບ ຊຸມື້ ໃຫ້ມັນນອນຢູ່ເຮືອນ. ໂອ້ ແມ່ເຮົາບໍ່ຢາກນອນ ເຮົາຢ້ານເຈົ້າຂອງດິນເຮືອນຫັ້ນແດ່ ກໍວ່າລູກມັນເປັນຫຍັງ ມັນຊື້ດິນຢູ່ນີ້ລະ ແຕ່ມັນບໍ່ຕາຍຢູ່ພີ້ ມັນຕາຍຢູ່ບ້ານສີບຸນເຮືອງຫັ້ນ ອີແມ່ວ່າຈັ່ງນີ້. ມັນວ່າຈັ່ງໃດເຮົາກໍຢ້ານນະ ມັນມືດ ມັນວ່າ. ກໍວ່າຢາກນອນແດ່ ຢາກນອນແດ່ ກໍຄົນຢ້ານ ຕົວເອງບໍ່ດຶງສາຍໄຟໃສ່ ຍາມແສງສະຫວ່າງຄືອັນນັ້ນກໍຄືກັນ ຍາມມືດມີແຕ່ດັບຕະຫຼອດ. ເບື່ອ ໃຜຊິຢູ່ເຮືອນໄດ້ ຂໍນຳບ່າວລີ ຂໍແທ້ໆ. ທາງຫຍ້າທາງຫຍັງໂດ ໜ້າເຮືອນຕຶບໝົດອັນນີ້. ບໍ່ມີ. ກໍໄປວຽກຊຸມື້ ແຕ່ມື້ນີ້ວ່າໄປເສຍຫຍ້າຫັ້ນມາ ກໍວ່າມີແຕ່ຄືນນີ້ ໂອ້ ແມ່ເຮັດຜູ້ດຽວນີ້ ເຂົາສອງພໍ່ລູກຫັ້ນ ພໍ່ເຈົ້າຫັ້ນຢູ່ກໍຢູ່ລະ ບໍ່ເຮັດມາຫຍັງ. ກໍວ່າຂີ້ຄ້ານ ມີແຕ່ມັກນອນຕະຫຼອດ. ໜ້າເຮືອນເປັນແຕ່ຫຍ້າ ເປັນແຕ່ຂີ້ເຫຍື້ອ ບໍ່ອະນາໄມເລີຍ. ເຂົາອະນາໄມກໍມີ ບໍ່ໄດ້ ບໍ່ທັນອະນາໄມກໍບໍ່ມີ. ໂອ້ ບ່າວລີ ເຂົາສາມຄົນນີ້ກໍຢູ່ລະໆ ຄືວ່າໄດ້. ປູກຫົວສີໄຄ ປູກຂາ ປູກຫຍັງໃສ່ແດ່ກໍ ເພິ່ນກັບເນຍ ເພິ່ນກັບເນຍມັກກິນຂະໜົມຖິ້ມ ຊື້ກິນນະ. ຫັ້ນແຫຼະ ນ້ອງກໍອະນາໄມ. ໂອ້ ມັນເປື້ອນກໍບໍ່ຕ້ອງເຮັດເອົາເນີ. ໂດຍ. ເກັບນີ້ຂີ້ເຫຍື້ອແບບນີ້ນະ ເກັບໃສ່ເປົາໃສ່ຫຍັງໄປຖິ້ມເນີ. ດີໃຈທີ່ບ່າວລີປູກເຮືອນໃຫ້ອີນີ້ ອີນີ້ດີໃຈແຮງໆ. ນີ້ຂີ້ເຫຍື້ອຢູ່ນັ້ນນະ ນ້ອງກໍໃຫຍ່ແລ້ວ ຫົວນ້ອງກໍເກັບ ແລ້ວກໍມ້ຽນໃສ່ຂີ້ເຫຍື້ອຈູດເນີ. ນ້ອງຖິ້ມຊະໆຢູ່ນີ້ມັນກໍເປື້ອນ. ເພິ່ນກິນເພິ່ນກໍຖິ້ມ ນຳດຽວ. ອັນນີ້ແມ່ນໜ້າເຮືອນນ້ອງແມ່ນນະ. ໂດຍ. ແນ່ ນ້ອງກໍຕ້ອງອະນາໄມນີ້ ຂີ້ເຫຍື້ອນີ້ ນ້ອງຕ້ອງເກັບຕ້ອງກວາດ. ນ້ອງເພິ່ນເກັບແລ້ວ ແລ້ວນ້ອງກິນຖິ້ມ ກິນຖິ້ມ ໃຜຊິ ກໍຕ້ອງເກັບທຸກມື້. ແມ່ນເຮືອນຕົວເອງເດ້ ເຂົາຕັ້ງໃຫ້ແລ້ວ ຖ້າເຂົາຕັ້ງໃຫ້ຈັ່ງນີ້ ຕົວເອງບໍ່ອະນາໄມ ເຂົາກໍບໍ່ຢາກໃຫ້. ນີ້ ບ່າວລີ ກ່ອນກໍຊິໄດ້ເຮືອນນີ້ໝົດເງິນບັກຫຼາຍໆ ເຂົາຕັ້ງໃຫ້ກໍຕ້ອງອະນາໄມ. ຖ້າບໍ່ອະນາໄມເຂົາບໍ່ໃຫ້ຕື່ມແຫຼະ ແມ່ນຫຍັງເຂົາກໍບໍ່ໃຫ້ ຂໍເງິນກໍບໍ່ໃຫ້ ຂໍເຂົ້າກໍບໍ່ໃຫ້ ຍ້ອນວ່າໃຫ້ໄປເຈົ້າກໍບໍ່ດຸໝັ່ນຂຶ້ນເດ້. ບ່າວລີ ເພິ່ນຂໍເງິນໄດ້ 5,000 ນີ້ເຂົາບໍ່ໃຫ້ແລ້ວ. ເປັນຫຍັງ? ບໍ່ອະນາໄມເຮືອນນີ້ ເບິ່ງມັນເປື້ອນນີ້ ເຮືອນນະ ແຕ່ລະມື້ມີແຕ່ໄປຫຼິ້ນ ວຽກມັນຍັງບໍ່ເຮັດແນ່. ໄປອີນຳໝູ່ ແມ່ໄປເຮັດວຽກຊຸມື້ນັ້ນນະ ຄືເຮົາແມ່ວ່າຫັ້ນ. ໃຫຍ່ແລ້ວ ຊ່ວຍແມ່ເຮັດວຽກ. ກໍຊ່ວຍແມ່ແດ່ ບໍ່ເຮັດຫຍັງກໍຂໍໃຫ້ເຂົາສາມຄົນຫັ້ນ ຜູ້ໜຶ່ງກໍວ່າຍັງນ້ອຍ ຜູ້ນີ້ກໍໃຫຍ່ແລ້ວ ພໍ່ຫັ້ນກໍເປັນພໍ່ ບໍ່ໄດ້ຫຍັງກໍຂໍໃຫ້ມັນໄດ້ນຳຫຼືບໍ່ ຄູ່ໜຶ່ງວ່າຟືນສອງສາມເຫຼັ້ມກໍເອົານະ ປະຢູ່ຫັ້ນ. ແມ່ເຮັດວຽກມາແລ້ວກໍບໍ່ຊອກຫຍັງກໍບໍ່ເຫັນມັນຫຍັງອີກ ບັດນັ້ນມັນມືດແດ່ ໄປຕັກນ້ຳເພິ່ນແດ່ອີກ ຄ່ຳມືດເພິ່ນກໍບໍ່ໃຫ້ຕັກແລ້ວ ແຕ່ຈຳເປັນກໍໄປຕັກ ເປ້ກະຕຸກໄປຕັກຢູ່ຫ້ວຍພຸ້ນ ຢູ່ເພິ່ນເຂົາຫັ້ນ. ເພິ່ນເອົາໄປແລ້ວເພິ່ນໄປຕັກ ແລ້ວເອົາເມືອບໍ່ໄດ້ ແລ້ວໄປຖິ້ມຢູ່ພຸ້ນ. ເອົາໄປຖິ້ມ ບອກໃຫ້ພໍ່ແບກແລ້ວ ແລ້ວພໍ່ບໍ່ແບກ ເອົາໄວ້ຢູ່ຫັ້ນ. ອີແມ່ນີ້ເຮັດຜູ້ດຽວລະແຮງ. ແໜ ໃຜກໍເວົ້າໃຫ້ນ້ອງບັດນີ້ນະ. ແໜ ໃຫຍ່ຂຶ້ນມາທຸກມື້ແລ້ວ. ກັບແມ່ເຖົ້າຫັ້ນຍັງວ່າຊ່ວຍ ຊ່ວຍວຽກຊ່ວຍການ ເຈົ້າກໍຊ່ວຍແມ່ເຈົ້າແດ່ ພໍ່ເຈົ້າຫັ້ນເປັນຈັ່ງນັ້ນ ເຈົ້າກໍປະໃຫ້ແມ່ເຈົ້າເຮັດຜູ້ດຽວໝົດ ດຳມັນກໍລະແຮງ. ໂອ້ ມັນແມ່ນຄົນ ບໍ່ຊິແມ່ນລົດ ລົດຫັ້ນຍັງແມ່ນເຫຼັກ ຍັງມີຜູ້ຍັງພົນຍັງເປຍັງເສຍ. ອັນນີ້ແມ່ເຈົ້າໄດ້ກໍແມ່ ແຕ່ແມ່ເຈົ້າເຮັດໝົດ. ຖ້ານ້ອງດື້ຈັ່ງນີ້ນີ້ ບໍ່ມີໃຜຊ່ວຍແຫຼະ. ນ້ອງຕ້ອງບອກຟັງ ຊ່ວຍພໍ່ແມ່. ຕອນນີ້ຄື ມາຮອດຢູ່ເຮືອນ ເຮັດວຽກເຮັດການ ກໍຊອກເຂົ້າຊອກນ້ຳກໍບໍ່ມີ ລົວຟືນກໍບໍ່ມີໃຜຊອກຖ້າ ນ້ຳຫຍັງກໍບໍ່ມີໃຜເຮັດຖ້າ. ພໍ່ຫັ້ນເວົ້າເຫິງມາ ຫາຍຕີແມ່ສຸດກ່ອນ ຄຳວ່າມືພໍ່ເຖົ້າ ເຮົາບໍ່ຢາກວ່າມັນ. ຕອນພໍ່ແມ່ເພິ່ນກັບເພິ່ນຕີກັນຢູ່ພຸ້ນນະ ມາຕີເອົາພໍ່ເອົາແມ່ໃສ່ຢູ່ນີ້ນະ. ໃຫ້ເວົ້າແລ້ວກໍໄຫ້. ບໍ່ຕ້ອງໄຫ້ ຕົວເອງຮັກດື້. ຖ້າບອກບໍ່ຟັງນີ້ ບອກບໍ່ຟັງ ມື້ໜ້າອ້າຍບໍ່ມາເດ້. ມິດ ມິດ ຄຳດຽວ ມິດ. ອ້າຍມາຫານ້ອງນີ້ ຢາກເຫັນເປັນຄົນດີ ໃຫຍ່ຂຶ້ນມາເປັນຄົນດີ. ນາງອອກມາພີ້ໄປ ມາພີ້ ນ້ອງບໍ່ໄດ້ນຸ່ງເສື້ອໄປ ຢູ່ພີ້. ຢາກເຫັນເປັນຄົນດີ ໃຫຍ່ມາກໍຮູ້ວຽກຮູ້ການ ບໍ່ໄດ້ເຂົ້າໂຮງຮຽນກໍຢ່າ ວຽກໃດຊ່ວຍແມ່ໄດ້ກໍຊ່ວຍ. ບໍ່ແມ່ນໃຫຍ່ຂຶ້ນມາແລ້ວຊິແຫ້ງປະລະເລີຍແມ່ຜູ້ດຽວບໍ່ໄດ້. ແມ່ລ້ຽງເຮົາໃຫຍ່ແລ້ວ. ຖ້າແມ່ນຜູ້ອື່ນນີ້ລ້ຽງເຂົາບໍ່ລອດເດ້ ວ່າຕາມຊື່. ໄດ້ກໍຂຶ້ນນຳແມ່ໝົດ ນັບແຕ່ເຜັດມາເກືອມາຫຍັງ ລົວຟືນນຳຂອງຄົບຂອງກິນ ຂຶ້ນນຳອີ່ແມ່ທີ່ເຮັດໝົດ. ຖ້າອ້າຍມາເນາະ ມາເຫັນນ້ອງຕັກນ້ຳໜຶ້ງເຂົ້າ FC ເພິ່ນເຫັນ ເພິ່ນກໍອີ່ໂຕນສົງສານ ເພິ່ນກໍຢາກຊ່ວຍເຫຼືອ ຢາກໄດ້ຫຍັງເພິ່ນກໍໃຫ້. ມີແຕ່ອຶດເຂົ້າຕະຫຼອດ. ອຶດເຂົ້າ ໂອ້ ມາຍາມໃດບໍ່ເຫັນເຮັດມາຫຍັງ ໄປຫຼິ້ນທາງໃດທາງກວ່າ ຊອກບໍ່ເຫັນຈັກເທື່ອແນ່. ບອກບໍ່ຟັງ ຈັ່ງນີ້ເຂົາກໍບໍ່ຢາກຊ່ວຍ. ຕອນນີ້ເພິ່ນຈະໄປຊ່ວຍແມ່. ເບິ່ງ ບໍ່ຕ້ອງເວົ້າ ຕ້ອງເຮັດພ້ອມ. ມື້ໜ້າອາດຊິມາຢູ່ ອາດຊິມາເບິ່ງເຂົາ ເບິ່ງເຂົາຂຸດຂຸມອັນນີ້. ຖ້າວ່າເຫັນນ້ອງຍັງດື້ຢູ່ນີ້ແລ້ວແຫຼະ. ຖ້າວ່າເຫັນດຸໝັ່ນຊ່ວຍແມ່ ປັດກວາດເຮືອນຊານ ເຮັດວຽກເຮັດການຊ່ວຍ ເຂົາກໍຊ່ວຍນ້ອງ ສົ່ງເງິນສົ່ງຄຳມາໃຫ້ຈ່າຍ. ຢາກໄດ້ເສື້ອ ຢາກໄດ້ຫຍັງ ເຂົາກໍຊ່ວຍ. ດຽວນີ້ເຂົາບໍ່ຊື້ໃຫ້ແລ້ວ ດື້ໂພດດຽວນີ້ນະ. ຫົວ ຄືອັນແມ່ວ່າຫັ້ນ ຖ້າລູກວ່າເຂົາຊິຊ່ວຍ ກໍຊິຊ່ວຍ ຍ້ອນດູນຳອີ່ແມ່ນີ້. ໂອ້ ແມ່ນີ້ເຮັດກໍເຫຼືອແຮງໂພດ ຈ້າງ ບໍ່ມີແນວອີຈ້າງໄປເຮັດນຳເຂົາ. ບັດນີ້ປ່ຽນແປງເດີ ຊ່ວຍແມ່ເດີ. ເບິ່ງ ອ້າຍຊິເບິ່ງຕັ້ງແຕ່ມື້ນີ້ເປັນຕົ້ນໄປ. ຖ້າວ່າບໍ່ປ່ຽນບໍ່ແປງ ມີມາຫຍັງອ້າຍກໍຊິບໍ່ໃຫ້ກິນ ຂະໜອກຂະໜົມບໍ່ ເປັນເງິນເປັນຄຳອ້າຍບໍ່ໃຫ້. ຖ້າວ່າປ່ຽນແປງເປັນຄົນດີ ອ້າຍຊິຊ່ວຍ. ຖ້າເບົາລີຊື້ໂທລະສັບໃຫ້ເພິ່ນ ເພິ່ນຊິປ່ຽນ. ບໍ່ ບໍ່ຊື້ໃຫ້ ເຫັນປ່ຽນກ່ອນຈຶ່ງຊື້ໃຫ້. ຂໍ ບໍ່ ບໍ່ໄດ້. ຖ້າອ້າຍຊື້ໃຫ້ FC ພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນເຂົາກໍດ່າອ້າຍ ດ່າວ່ານ້ອງຫັ້ນເປັນຄົນມັກຫຼິ້ນມັກທ່ຽວ ບໍ່ມັກຊ່ວຍແມ່ ຍັງຊື້ໃຫ້ ເຂົາກໍຊິວ່າຈັ່ງນີ້. ນ້ອງຕ້ອງປ່ຽນແປງຕົວເອງກ່ອນ ຊ່ວຍພໍ່ແມ່ກ່ອນ ໃຫ້ເປັນກ່ອນ ໜຶ້ງເຂົ້າໜຶ້ງນ້ຳ. ເພິ່ນຊິຕັກແຕ່ນ້ຳ ໜຶ້ງແຕ່ເຂົ້າແລ້ວລະ. ແລ້ວເຂົາເຫັນກ່ອນ ແລ້ວອ້າຍຈຶ່ງຊິຊື້ໃຫ້. ຖ້າວ່າບໍ່ເຮັດບໍ່ນັ້ນກໍບໍ່ຊື້ແລ້ວ. ແນ່ ເບິ່ງແນ່ ໜ້າເຮືອນນີ້ ແລງມາເນາະ ຫຼືວ່າຍາມຕອນເຊົ້າມັນເຢັນມັນຫຍັງຫັ້ນນະ ເປັນຂີ້ເຫຍື້ອຢູ່ນີ້ກໍເກັບເອົາເປົາເອົາກະສອບມາໃສ່. ຕອນນີ້ເພິ່ນຊິເກັບ ຖ້າໄປກິນຂະໜົມຂອງມັກຖິ້ມຢູ່ນີ້ກໍເລືອກ ເຮົາເກັບກໍບໍ່ລອດ. ບອກແມ່ກໍບອກທັງພໍ່ ແລະ ບອກທັງລູກ ເຂົາຜູ້ດຽວເຮັດໄດ້ກໍໄດ້ ໄປໄດ້ມາເຮັດວຽກມາ ມາ ອ້າຍຊິມາເບິ່ງເຂົາເຈົ້າຂຸດນຳບໍ່ຫັ້ນ. ຂໍນຳເບົາລີແທ້ໆ ມື້ອື່ນເບົາລີ ຕອນນີ້ເພິ່ນສັນຍານຳເບົາລີແທ້ໆ ເພິ່ນຊິຊ່ວຍແມ່ເພິ່ນ. ບໍ່ຕ້ອງສັນຍາ ບໍ່ຕ້ອງສັນຍາກັບອ້າຍ ໃຫ້ເຮັດໃຫ້ມັນໄດ້ກໍພໍ. ຫົວ ຕອນນີ້ແມ່ເພິ່ນກໍເປັນຄົນທຸກຄົນຈົນເດ້. ອ້າຍຮູ້ວ່າຄົນທຸກຄົນຈົນນີ້ ອ້າຍຈຶ່ງມາຊື້ດິນໃຫ້ ຕັ້ງເຮືອນໃຫ້ນີ້ ມີໝົດແລ້ວ. ດຽວນີ້ຂໍພຽງແຕ່ນ້ອງກັບແມ່ຮັກສາເຮືອນຊື່ໆ ບໍ່ໄດ້ເຮັດມັນຫຍັງ ຮັກສາມັນສະອາດ. ເພິ່ນຕັ້ງໃຫ້ແລ້ວ. ເພິ່ນບໍ່ມີອັນໝູ່ອັນເຊັດເຮືອນນີ້. ອັນນີ້ນະ ວ່າໜ້າເຮືອນນີ້ກ່ອນນະ ບ່ອນອື່ນບໍ່ຕ້ອງແກ້ຕົວນະ. ອັນເຊັດມັນບໍ່ຍາກ ຂໍພຽງແຕ່ຢາກອະນາໄມ. ບາໄມກະລະບາແຣຕະມຸລ ບາທາງຢູ່ກີ ບາໄປທາງ ບອກ ແມ່ ບາທາງ ພໍ່ທາງລູກກໍບໍ່ເຮັດ. ແມ່ໄປມີແຕ່ໄປ ໄປກໍໄປ ບາງເທື່ອກໍມາມືດມາຄ່ຳ ມາຮອດພີ້ ແມ່ກໍຊອກນ້ຳບໍ່ມີ ກໍຈຳເປັນຢູ່ຈະໄດ້ຢູ່ນີ້ ເທົ່າເຂົ້າ ເທົ່າຢາກກິນເຂົ້າ ໄປເຮັດກໍເມື່ອຍ ຈຳເປັນກໍອົດ ຈັບກະຕຸກຫັ້ນໄປ ເປກະຕຸກຫັ້ນໄປ ໄປແດ່ຍ່າງແດ່ໄຫ້ແດ່ທັງທຸກນະ. ຖ້າກໍບໍ່ມີເຂົ້າແທ້ກໍມີແຕ່ແມ່ຜູ້ດຽວເນາະ ບໍ່ອຶດບໍ່ຢາກເຂົ້າກິນ. ແລະພໍ່ມີແຕ່ກິນນອນ ກິນນອນ ແລະຄ້ານເຮັດວຽກ ຍ້ອນເຂົ້ານີ້. ດຽວນີ້ໄປທາງໃດພໍ່ນ້ອງ? ຕອນນີ້ອ້າຍຂໍເບົາລີດ່າພໍ່ເພິ່ນເດີ. ດຽວນີ້ໄປທາງໃດ? ລາວຢູ່ພຸ້ນ ບອກໃຫ້ລາວເມືອລາວກໍບໍ່ເມືອ. ໄປຢູ່ຫຍັງພຸ້ນ? ໄປຢູ່ເຮືອນຜູ້ໃດ? ບໍ່ຮູ້. ເພິ່ນວ່າພໍ່ເມືອ ເບົາລີມາ ບອກໃຫ້ເຈົ້າເອົາຟັງຄຳລາວເດ້. ລາວບອກໃຫ້ຊ່ວຍແມ່ ມີແມ່ມີແຕ່ຄົນດຽວ ມີແຕ່ເຮັດງານເຮັດ ຢູ່ຫົວມັນເຖົ້າເດ້ ມີແຕ່ເຮັດຕະຫຼອດ. ຫັ້ນແຫຼະ ຫຼາຍຄົນບໍ່ຊ່ວຍກັນກໍຍາກ. ກໍຄືຮູ້ວ່າ ອັນແລກກໍນ້ອງກໍຍັງຮູ້ແມ່ນນະວ່າພໍ່ບໍ່ຊ່ວຍແມ່ແນ່ ໂດຍ ນ້ອງກໍຕ້ອງຊ່ວຍແມ່ບັດນີ້ນະ. ຢາກກິນເຂົ້າຕອນໃດມີແຕ່ຕີແຕ່ແມ່ ແມ່ມີແຕ່ໄຫ້ຕະຫຼອດ ຕະຫຼອດ. ອັນນັ້ນນ້ອງກໍຮູ້ວ່າມັນເປັນແນວນັ້ນ ນ້ອງກໍຊ່ວຍແມ່. ບໍ່ຢາກເອົາພໍ່ຈາກນີ້ນະ ຢາກເອົາພໍ່ຜູ້ດີ ມີແຕ່ຫາເຂົ້າໃຫ້ນ້ອງກິນ ໃຫ້ມັນດີລະ. ສ່ຳນັ້ນກໍພໍ ບໍ່ໃຫ້ເງິນບໍ່ໃຫ້ຫຍັງກໍໄດ້ ມີແຕ່ກິນເຂົ້າແຫຼະ. ພໍ່ເປັນຈາກນີ້ລະບໍ່ມັກພໍ່ນະ ນຶກມັກແຕ່ແມ່ ແມ່ມີແຕ່ຫາເຂົ້າໃຫ້ລູກກິນລະ ບໍ່ຢູ່ເງິນມີຫຍັງກໍບໍ່ໃຫ້ ມີແຕ່ຕີ ເພິ່ນບອກເພິ່ນບໍ່ໄດ້ລະເອົາໄມ້ຟາດເພິ່ນ. ພໍ່ໃຫ້ບໍ່ມັກນະ ພໍ່ຈາກນີ້ຂີ້ຄ້ານກັບຂີ້ຄ້ານ ນອນຕື່ນເຊົ້າກໍບໍ່ຕື່ນ. ເພິ່ນພຽງວ່າມາ ລູກກໍລູກໃຫຍ່ແລ້ວ ຜູ້ນີ້ກໍຕ້ອງມີ ກໍແມ່ນລູກກົກຜູ້ນີ້ ເບິ່ງນ້ອງມັນນີ້ ເກີດລຸ້ນມັນນີ້ ເຂົາໄດ້ເຮັດວຽກເຮັດການຊ່ວຍໝົດ ຊ່ວຍພໍ່ຊ່ວຍແມ່. ລາວນີ້ຄືວ່າເປັນຈັ່ງນີ້ ແບບຄົນຕາຍຄືນຊະ ຄົນຕາຍຄືນ ຄືວ່າກໍແບບຕາຍຄືນກໍຍັງສ້າງປາກສ້າງລົມອີກ ບັດເວົ້າປ້າເກັ່ງສຸດ. ແມ່ເຝົ້າບອກສ່ຳໃດສອນສ່ຳໃດກໍຕຶກ ຂ້ອຍຍັງວ່າຕີແມ່ລູກເຈົ້າ ຂ້ອຍບໍ່ຕີ ຕີເຮັດຫຍັງລູກ ຕີເຂົາກໍເຈັບ ມີແຕ່ເວົ້າແຕ່ສົບລະລາຍ ແມ່ຍັງວ່າ ແມ່ກໍຕີໃຫ້ປ່ຽນໃຫ້ເປັນລາ. ເອົາແນວນັ້ນແຫຼະ ບໍ່ຊັ້ນນະ ມື້ນີ້ອັນ ໂດຍ ເຮົາຊິມາບອກວ່າ ມື້ອື່ນຖ້າເຂົາເຈົ້າທັນແລ້ວ ເຂົາເຈົ້າຊິມາຂຸດນ້ຳບໍ່ໃຫ້ ໂດຍ ແລ້ວກໍເຮົາຈຶ່ງຊິມາຕື່ມເທື່ອໜຶ່ງ. ອັນນີ້ກໍຢ້ານບໍ່ຢູ່ນະ ເພາະວ່າເທື່ອແລ້ວກໍມາ ກໍບໍ່ເຫັນໃຜຢູ່ຫັ້ນນະ ໂດຍ ກໍເລີຍວ່າບໍ່ຊ່າງເອົາມາຫຍັງມາໃຫ້ ໂດຍ ມາເບິ່ງໄວ້ກ່ອນຫັ້ນນະ. ບໍ່ເຫັນໃຜມາເທື່ອແລ້ວນະ ບຸນນຸ້ຍກໍບໍ່ເຫັນ ນຽມກໍບໍ່ເຫັນ ພໍ່ແມ່ກໍບໍ່ເຫັນ. ຫັ້ນແຕ່ເຂົາເຊົາອີ່ນ້ອງເຂົາ ໂອ້ ຢູ່ ເຂົາກໍບໍ່ຢູ່ເຮືອນ ຄືວ່າໃສ່ກະແຈ ມື້ໜຶ່ງເຂົາມາວ່າ ແມ່ໃສ່ກະແຈ ແມ່ຢູ່ ເອົາເຂົ້າເອົານ້ຳປະຢູ່ໃນເຮືອນ ເອົາກະແຈໃສ່ ເຮົາຢາກກິນເຂົ້າ ໂອ້ ກິນນ້ຳ ແມ່ ແມ່ຂ້ອຍກໍວ່າ ເຈົ້າໄຂປະຕູປະ ເຂົາກິນເຂົ້າອີ່ມແລ້ວເຂົາກໍເປີດ ຈະນັ້ນເຂົາຍ່າງໄປທາງໃດກໍໄປ ໝົດມື້ໝົດຄືນຢູ່ຫັ້ນ. ບາງເທື່ອແມ່ໄປເຮັດວຽກມານີ້ ກາງຄ່ຳກາງຄືນນີ້ເນາະ ມັນ ນ້ອງໃຫຍ່ແລ້ວ ນຸ້ຍນ້ອງນີ້ ມາຮອດຢູ່ພີ້ ຮູ້ຄວາມແລ້ວ ດຽວນີ້ນະ ຕ້ອງເຮັດໃຫ້ມັນດີ ເຮັດໃຫ້ພໍ່ແມ່ຮັກ ບໍ່ຕ້ອງເຮັດຊັ້ນນັ້ນນະ ອອກ ແມ່ ລູກກໍຊິຢູ່ໃນເຮືອນ ມາຮອດຢູ່ເຮືອນນັ້ນຊອກຫຍັງ ຕອນນີ້ເຮົາບໍ່ມີຝ້າ ຝ້າເຮົາມີ ພໍ່ມັກເອົາໄປ ໄປຖິ້ມຕະຫຼອດແຫຼະ. ອັນນີ້ ຕອນນີ້ເພິ່ນຢາກໄປຕັດຟືນລະ ຕັດຟືນລະບໍ່ມີຝ້າຟັນ. ຕອນນີ້ກໍຂໍນຳບ່າວລີຂຸດນ້ຳບໍ່ໃຫ້ມັນແລ້ວ ເຮົາມັກໄປອາບຢູ່ພຸ້ນໃກ້ ໃກ້ຊິໄປຊິຍ່າງໄປນະ. ອັນນັ້ນບໍ່ ອັນອ້າຍຊິມາຂຸດນັ້ນແຫຼະ ແຕ່ວ່າກໍເບິ່ງ ຖ້າວ່ານ້ອງຍັງບໍ່ຟັງຄວາມຈັ່ງນີ້ຈັ່ງນັ້ນ ອ້າຍກໍຊິປະ ອ້າຍກໍຊິບໍ່ເຮັດ ຖ້າບໍ່ຟັງຄວາມອ້າຍນະ. ໂດຍ ຖ້າວ່ານ້ອງປ່ຽນແປງນະ ວຽກຈ່ອຍ ໂອ້ ຢອງບາບລະ ປະລະ ຈ່ອຍ ເຮັດຊ່ວຍເຮົາ ຍັງແຄ້ນ. ບໍ່ຕ້ອງດື້ ບໍ່ຕ້ອງໄປໂລະໄປຫຼິ້ນຫຼາຍ ຊ່ວຍແມ່ໄດ້ ຊ່ວຍໄດ້ສ່ຳໃດກໍເອົາ. ແມ່ເພິ່ນຮັກ ເພິ່ນບໍ່ໄດ້ຕີ ເພິ່ນມີເງິນມີຫຍັງກໍໃຫ້ເພິ່ນຈ່າຍເລັກໆນ້ອຍໆ ຖ້າມີໜ້ອຍກໍໃຫ້ຈ່າຍໜ້ອຍ ຖ້າມີຫຼາຍກໍໃຫ້ຈ່າຍຫຼາຍ. ຕອນນີ້ແມ່ຮັກເພິ່ນແທ້ ບໍ່ໃຈຮັກນ້ອງ ນ້ອງບອກ ແມ່ກໍຮູ້ວ່າແມ່ຮັກກໍຊ່ວຍແມ່ເນີ ຊິໃຫ້ແມ່ເມື່ອຍຢູ່ຜູ້ດຽວ ນ້ອງກໍຊ່ວຍແມ່ເດ້. ແມ່ຮັກເພິ່ນບໍ່ໃຈຕີເພິ່ນສ່ຳໃດ. ຂ້ອຍຢ່າວ່ານຳແມ່ນີ້ ໂອ້ ເຈົ້າຍັງແຄ້ນເນາະ ຖ້າແມ່ນຜູ້ອື່ນນີ້ ຂ້ອຍຊິບໍ່ຢູ່ບໍ່ໄດ້ເລີຍ. ຂ້ອຍວ່າຢ່າ ຄະແນນອົດທຸກກໍຢ່າ ທຸກປານໃດກໍເຕີກ ຄະແນນເຮົາໃຈເຮົາດີ ອາລົມເຮົາດີນີ້ ເຮັດໄປເຮົາບໍ່ຢ້ານວຽກ. ຕອນນີ້ ມາເວົ້ານຳລູກ ລູກບໍ່ຟັງ ເວົ້ານຳຜົວ ຜົວກໍບໍ່ຟັງ ເບິ່ງໃໝ່ແມ່ກໍເຫຼືອໃຈ. ເອົາ ແນວນັ້ນແຫຼະ ວ່າຊັ້ນນະ ເບິ່ງມື້ອື່ນຊິເຂົ້າມາ ມີແຕ່ເອົາເບີໂທເພິ່ນໄວ້ລະ ດຽວນີ້ຫັ້ນເພິ່ນຍັງໄປວຽກຢູ່ ໂທເບິ່ງເປັນມື້ອື່ນ. 5,000 ບໍ່ ຊິມຍຳຕົ້ມກິນ ຢາກກິນເຂົ້າແລ້ວ. ໄດ້ ແຕ່ວ່າອ້າຍມາຕ້ອງເຫັນຢູ່ເຮືອນ ເຮັດວຽກເຮັດການຊ່ວຍແມ່ ໂດຍ ບໍ່ຕ້ອງໄປໂລະໄປຫຼິ້ນ ຖ້າແນວນັ້ນອ້າຍບໍ່ໃຫ້ເນີ. ໂດຍ ຕອນ ເອົາ ຊິໃຫ້ກັບກ່ອນຊັ້ນນະ ໂດຍ ກັບກ່ອນເນີ ແລ້ວມື້ອື່ນຄ່ອຍມາໃໝ່ ກັບກ່ອນນຸ້ຍ. ໂດຍ ຂອບໃຈຫຼາຍ. ໂດຍ ໂດຍ ກະໂອເຄເນາະ ພໍ່ແມ່ພີ່ນ້ອງ ກໍຄືຕອນນີ້ເຮົາກໍໄດ້ໄປນັດໝາຍ ນັດແນະນຳທາງແມ່ນ້ອງນຸ້ຍເປັນທີ່ຮຽບຮ້ອຍເນາະ ກໍຄືໄດ້ໄປຈ້າງເພິ່ນ ໄປແຈ້ງເພິ່ນກ່ອນເນາະວ່າ ມື້ອື່ນເຮົາຈະເອົາຄົນໄປຂຸດນ້ຳບໍ່ໃຫ້ຕື່ມເນາະ ໃຫ້ມັນມີນ້ຳ ແລ້ວກໍຈຶ່ງຈະເອົາແທ່ງປູນລົງໄປເນາະ ເພາະວ່ານ້ຳຫັ້ນມັນແຫ້ງແຕ່ດົນແລ້ວຫັ້ນນະ ແຕ່ຕອນເຮົາຂຸດຫັ້ນ ເພິ່ນວ່າບໍ່ທັນນ້ຳເນາະ ກໍເລີຍວ່າຕ້ອງໄດ້ໂຈະຫັ້ນນະ ແຕ່ວ່າເຮັດໄປເຮັດມາເພິ່ນໃຊ້ໄດ້ບໍ່ຮອດເດືອນ ນ້ຳກໍໝົດຫັ້ນນະ ພໍ່ແມ່ພີ່ນ້ອງເນາະ. ກະຫັ້ນແຫຼະ ໄປກໍໄປເຫັນສະພາບຂອງນ້ອງນຸ້ຍກໍ ໂອ້ ເປັນຕາອີ່ຕົນເພິ່ນເນາະ ເພາະວ່າມີຄຳເວົ້າຄຳໜຶ່ງທີ່ນ້ອງນຸ້ຍເວົ້າອອກມາ ກໍຄືຢາກໄດ້ພໍ່ທີ່ວ່າຫາເຂົ້າໃຫ້ກິນກໍພໍຫັ້ນນະ ບໍ່ຈຳເປັນຕ້ອງເອົາເງິນໃຫ້ຈ່າຍຫັ້ນນະເນາະ. ມັນກະ ໂອ້ ສະເທືອນຫົວໃຈຢູ່ ພໍ່ແມ່ພີ່ນ້ອງເນາະ. ແຕ່ບ່າວລີກະໄດ້ສັ່ງສອນນ້ອງນຸ້ຍໄປຫຼາຍເຕີບ ເພາະວ່າໄດ້ຍິນແມ່ນ້ອງນຸ້ຍກັບຄົນຂ້າງເຮືອນນະເນາະ ບອກບ່າວລີວ່ານ້ອງນຸ້ຍຫັ້ນດື້ແຮງຫັ້ນນະ ບໍ່ຍອມເຮັດວຽກເຮັດການຊ່ວຍແມ່ ມີແຕ່ວ່າໄປຫຼິ້ນໄປທ່ຽວເນາະ ບໍ່ໄດ້ວຽກໄດ້ການອີ່ຫຍັງເລີຍເນາະ ຊ່ວຍແມ່ຊ່ວຍຫຍັງຫັ້ນນະ. ກະບ່າວລີກໍໄດ້ສັ່ງສອນໄປ ກະນ້ອງນຸ້ຍກະຢາກກິນຕົ້ມໝີ່ ຢາກກິນຫຍັງແຫຼະ ແຕ່ບ່າວລີກໍອົດເອົາ ພໍ່ແມ່ພີ່ນ້ອງ ແບບບໍ່ຢາກຕາມໃຈນ້ອງຫັ້ນນະ. ເບິ່ງມື້ອື່ນຄ່ອຍຊື້ມາໃຫ້ເນາະ ເພາະວ່າຖ້າວ່າເຫັນນ້ອງແບບອ້ອນວອນເຮົາແລ້ວ ເຮົາໃຫ້ປຶບຫັ້ນ ຢ້ານນ້ອງນຸ້ຍໄດ້ໃຈຫັ້ນນະ. ບ່າວລີກໍເລີຍວ່າຕັດສິນໃຈເຮັດໃຈແຂງໜ້ອຍໜຶ່ງເນາະ ພໍ່ແມ່ພີ່ນ້ອງ. ກໍໂອເຄ ສຳລັບຄລິບນີ້ບ່າວລີກໍເອົາມາຝາກມາຕ້ອນພໍ່ແມ່ພີ່ນ້ອງເນາະ ໄດ້ຮັບຊົມນຳກັນ. ຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາໃຫ້ກຳລັງໃຈ ຂໍໃຫ້ທຸກທ່ານຈົ່ງມີສຸຂະພາບແຂງແຮງເນາະ ປາສະຈາກໂລກໄພໄຂ້ເຈັບທຸກປະການເນາະ ສາທຸ. ໂອເຄ ສຳລັບຄລິບນີ້ບ່າວລີກໍຂໍຕົວລາໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່ເນາະ.